ຝັນດີຫຼືຝັນຮ້າຍກໍລ້ວນແຕ່ເປັນຝັນ. ພໍຝັນແລ້ວຄົນເຮົາກໍຈະຄ່ອຍໆລືມມັນໄປ, ແຕ່ສຳລັບທ້າວຫຼວງແລ້ວມັນກັບຕ່າງອອກໄປ. ຕັດມາທີ່ບ້ານຂອງມ້ອຍ, ວັນ ແລະ ສີມານັ່ງກິນເຂົ້ານຳກັນ. ແຕ່ມາກິນເຂົ້າຊຸມກັນແບບນີ້ກໍຕ້ອງມີເລື່ອງເມົ້າມອຍສູ່ກັນຟັງ. ໂອ້ຍ ຈັ່ງແມ່ນມາຊ້າ. ມາ ມາ ມານັ່ງ ມານັ່ງ. ໂອ້ຍ ຊິບໍ່ຊ້າແນວໃດ ກະຖ້າວັນນີ້ເດ ແຕ່ງໂຕກະດົນໆ. ເອີ ກະໃຫ້ຢູ່ນານແດ່ຕົວະ ສຸກະໄດ້. ເອີ້ນມາສ່ຳນີ້ມີແຕ່ກິນສ່ຳນີ້ນີ້ຫວາ ບໍ່ເລີດບໍ່ຫຍັງເລີຍ. ກະບໍ່ແມ່ນແຕ່ກິນເຂົ້າ ກະມີເລື່ອງມາເມົ້າມອຍໜ້ອຍໜຶ່ງ. ສູຈື່ບັກດວງອຸປາພອນໄດ້ບໍ່? ດວງໃດຫວາ? ບໍ່ຈື່ນະ. ເອົ້າ ກະບັກດວງຂີ້ຢາຫັ້ນເດ ເຈົ້າກະບໍ່ຮູ້. ດວງຂີ້ຢາ? ເອີ ເລົ່າໃຫ້ມັນຟັງ. ກະບັກດວງທີ່ແຕ່ກີ້ມັນເປັນຕາເຮັກກັນຫັ້ນນະ. ໂອ້ຍ ກູລະເສຍດາຍອະນາຄົດມັນເດ. ກູກະວ່າຫັ້ນແຫຼະ ແຕ່ກີ້ດຸໝັ່ນຕັ້ງໃຈຮຽນ ບາດດຽວນີ້ຕິດຢາ ບໍ່ມີຫຍັງດີເລີຍ. ເອີ ຢ່າໆ ມາ ມາ ກິນເຂົ້າ ກິນເຂົ້າ. ທ້າວດວງ ນັກຮຽນຊັ້ນ ມ.6 ດວງເປັນນັກຮຽນດີເດັ່ນ ເປັນທີ່ຮັກຂອງຄູອາຈານ, ແຕ່ດວງບໍ່ມີໝູ່ເລີຍ ເພາະດວງສົນໃຈແຕ່ໜັງສື. ໝູ່ຊວນໄປໃສ ດວງກໍປະຕິເສດທຸກຄັ້ງ ເພາະດວງຢ້ານເສຍການຮຽນ. ຄອບຄົວຂອງທ້າວດວງມີກັນສີ່ຄົນ ປະກອບດ້ວຍທ້າວດວງ, ດາວຜູ້ເປັນນ້ອງສາວ ແລະ ພໍ່ແມ່. ພໍ່ເປັນຄົນຫາລ້ຽງຄອບຄົວ ແລະ ມື້ນີ້ເຂົາກໍມີຂ່າວດີມາບອກທຸກຄົນ. ປີໜ້າຊິໄດ້ຍ້າຍໂຮງຮຽນແລ້ວນະ. ເປັນຫຍັງລະພໍ່? ພໍ່ໄດ້ຮັບຕຳແໜ່ງແລ້ວ ເປັນຜູ້ຈັດການ ເຮົາຊິໄດ້ຍ້າຍບ້ານແລ້ວ. ເອົ້າ ຊັ້ນກະໄດ້ ລູກຊິໄດ້ຍ້າຍໄປຢູ່ ມ.7 ຫັ້ນບໍ? ແມ່ນແລ້ວລູກ. ລູກບໍ່ຕ້ອງເປັນຫ່ວງນະ ມາກິນເຂົ້າກ່ອນແມ່. ມັນຊິເຢັນໝົດແລ້ວນີ້ນະ. ມື້ນີ້ກະກິນຕິລະ. ມື້ເຂົ້າຮຽນມື້ແລກ ດວງກະໄດ້ເຈີກັບຈຳປາ ສາວໜ້າຫ້ອງທີ່ແຄ່ເຫັນຫົວກະຕົກຫຼຸມຮັກ. ກະຄິດວ່າເຂົາ ເຮີ້ຍ ເປັນ ມີເດັກໃໝ່ມາວ່ະ. ຢູ່ໃສວະ? ໄປ ໄປ ມີເງິນເຕີມແລ້ວມື້ນີ້ກູນະ. ເຮີ້ຍ ວ່າຈັ່ງໃດ ເດັກໃໝ່ຫວາ? ຊື່ດວງແມ່ນບໍ່? ເອີ ຊື່ດວງ. ຄຳເດີ. ຢູ່ສິນເດີ ເປັນຢູ່ກັບພວກກູບໍ່? ຢູ່ຫ້ອງດຽວກັນກະເປັນໝູ່ກັນບໍ່ແມ່ນ? ເຮີ້ຍ ໝູ່ກັນລະເນາະ ແຕ່ມື້ແລງໄປກັບກູບໍ່? ຈັດໄປຈັດ. ກູບໍ່ມັກໄປຫຼິ້ນນະເຮີ້ຍ. ຊິໄປຫຼິ້ນຢູ່ໃສ? ກູກັບບັກຄຳຊິໄປອ່ານໜັງສື. ໂອ້ ພວກກູຫັ້ນໄປອ່ານໜັງສືຢູ່ນອກເບິ່ງ ອ່ານຢູ່ຫ້ອງ ໂອ້ຍ ໜ້າເບື່ອຊິຕາຍ. ໄປອ່ານຢູ່ນອກ ເຂົາເອີ້ນວ່າ ຊຶມຊັບທຳມະຊາດ. ເອີ ໄປ ໄປບໍ່? ຈຳປາກະຊິໄປນຳເດ້. ໄປເປີດຫູເປີດຕາແດ່ ຢູ່ແຕ່ຫ້ອງ ແລ້ວກັບບ້ານ ມັນຊິໄປມ່ວນອີ່ຫຍັງ? ເຂົ້າສູ່ສັງຄົມແດ່. ເຮີ້ຍ ດຽວກູຊ່ວຍມຶງຈີບຈຳປານະ ເຫັນເບິ່ງກີ້ຫັ້ນ ຊິໄປບໍ່? ເອີ ເອີ ຊັ້ນ 6 ໂມງກູກັບໄດ້ລະ. ເອີ 6 ໂມງກະກັບກະໄດ້. ແມ່ກູກະ ພວກກູກະຊິກັບບໍ່ເດິກຢູ່ແລ້ວ ເພາະແມ່ກູກະເປັນຫ່ວງ. ກໍຄືກັນ. ພາໄປເຮັດບໍ່ດີແລ້ວນະ. ໂອ້ ໄປກັບກູນີ້ບໍ່ໜ້າເບື່ອແນ່ນອນ. ແຮງຍາກເກີນໄປນີ້. ອໍ ເຕີມຄວາມຮູ້. ເຕີມຄວາມຮູ້ໃສ່ສະໝອງ. ໂອ້ຍ ເວົ້າເທົ່ານີ້ຊື່ໆ ແລ້ວກໍແມ່ນໂພດ. ໄປ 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 ໄປ. ສິນກັບຄຳຕົວະດວງມາຄີບອດປະຈຳໄດ້ສຳເລັດ ໂດຍໃຊ້ຊາວ ແລະ ໜັງສືລໍ້ດວງ. ແລະ ຕອນນີ້ສິ່ງທີ່ຢູ່ທາງໜ້າດວງ ມີແຕ່ສິ່ງມຶນເມົາ, ນ້ຳໃບໄມ້, ບໍ່ມີໜັງສືເລີຍແມ້ແຕ່ເຫຼັ້ມດຽວ. ຈົນດວງເລີ່ມຕັ້ງຄຳຖາມ. ເອີຍ ມາ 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 ມາ. ໂອ້ຍ ຊັກຊ້າຫຼາຍ. ໂອ້ຍ ສິນ ເປີດເພງດູເລີດເປັນຫຍັງນີ້? ເປີດເພງດີ ກຳລັງຮິດຢູ່ໃນຕິກຕັອກເລີຍ ຈັດໄປ. ໃສໜັງສືນະ? ນີ້ກິນກ່ອນ ດຽວຄ່ອຍອ່ານໜັງສື. ເຂົາເອີ້ນວ່າເຕີມພະລັງເວີຍ. ນີ້ມາກໍບໍ່ເຫັນເດີ ຫຼາຍຮູບເບິ່ງນີ້ເຫັນໄໝ? ຖ້າມຶງເປັນແບບນີ້ ສາວຢູ່ໃສຊິມາມັກມຶງ? ເອົ້າ ຈຳປາມາແລ້ວ. ເອີຍ ນັ່ງ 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 ສູ ເອົາສູ. ອ້າວ ເດັກໃໝ່ມານຳຫວາ? ມັກເປີດປະສົບການ. ສິນບອກວ່າຈຳປາຊິມາ ກໍເລີຍເວົ້າມານຳໃຫ້. ເອີຍ ມັກດູຖູກກັນນີ້. ເອີຍ ຢ່າເວົ້າຈັ່ງຊັ້ນ ມັນກໍເຄີຍເປັນໄດ້. ມາ ມາ ເຮີ້ຍ ບັກຕູມັນກໍກິນ. ກິນ ກິນຕົວະ ເປີດປະສົບການໃໝ່ຕົວະ. ໂອ້ ກໍກິນລະມຶງເບີດ ກໍກິນລະມຶງເບີດ. ກະແຊບດີ. ຖ້າຊົ່ວແຊບ ສຸກິນຜ່ານເດີ ກູໄປຈ້າງອີກກ່ອນ. ມື້ນີ້ເປັນເມື່ອກ່ອນ ມື້ອື່ນກູເດີ. ເງິນໄປໂຮງຮຽນໃຫ້ສິນ ແລະ ຄຳໄປຊື້ສິ່ງມຶນເມົາ. ສ່ວນໂຕດວງເອງກະເລີ່ມບໍ່ເຂົ້າໃຈບົດຮຽນ. ຄູໂທເຕືອນພໍ່ແມ່ກະເຮັດຫຍັງບໍ່ໄດ້ ເພາະດວງກັບບ້ານເດີມໂດຍບໍ່ກັບເລີຍ. ເອົ້າ ອີ່ພໍ່ແມ່ອີກດຽວນີ້. ບັກດວງ ມຶງຄືເປັນຄົນແບບນີ້? ເປັນແບບໃດ? ກໍເປັນແບບນີ້ນີ້ເດ້ ໄປພາເຮົາເສຍຄົນ. ຮຽນບໍ່ດີໆກັບລູກແດ່. ເສຍຄົນ ເສຍຄົນອີ່ຫຍັງ? ອີ່ພໍ່ຢ່າເວົ້າມົ້ວໃສ່ລູກເດ້. ຄັນມຶງບໍ່ເຊົາ ກູຊິໃຫ້ມຶງອອກ. ບໍ່ ລູກບໍ່ອອກ. ບໍ່ອອກກໍໄປຮຽນຕົວະ. ກໍຮຽນຢູ່ນີ້ເດ້. ຮຽນຢູ່ໃສມຶງ? ຢູ່ໂຮງຮຽນຕົວະ. ມຶງບໍ່ໄປໂຮງຮຽນມາ 3 ອາທິດແລ້ວ. ນາຍຄູໂທມາບອກກູວ່າມຶງບໍ່ໄປໂຮງຮຽນ. ຄັນມຶງບໍ່ເຊົາ ມຶງບໍ່ແມ່ນລູກກູ ບັກດວງ. ເອີ ເວົ້າເອງເດີ ຜົມ ບໍ່ອອກຈາກເຮືອນກູໄປ ບັກດວງ. ຫຼັງຈາກດວງອອກຈາກບ້ານ ດວງກໍມາຄຸກໂຕຢູ່ນຳໝູ່ ຕິດສິ່ງເສບຕິດຈົນຖອນໂຕບໍ່ອອກ. ສິນ ແລະ ຄຳກະດຳເນີນຕາມແຜນເດີມ ຄືການຢູ່ກິນສະບາຍໂດຍໃຊ້ເງິນຂອງດວງ. ເຮີ້ຍ ດວງ ພໍ່ຊິເບິດແລ້ວເດ້ ມຶງຢາກຕໍ່ອີກບໍ່? ແຕ່ກູບອກໄວ້ເລີຍແຫຼະວ່າຂອງປອມນີ້ລາຄາມັນຂຶ້ນແຮງເດີ ມຶງສູ້ຢູ່ຫວາ? ເອີ ເອົາສາມໂຕໃຫຍ່ໂລດເຮີ້ຍ. ເອີ ເງິນບໍ່ມາ ຂອງບໍ່ໄປເວີຍ. ເອີ ດຽວກູຈັດການເອງ. ຈັ່ງຊີ້ແຫຼະຫວາເພື່ອນ. ເຮີ້ຍ ເຢັນໆໆ ລໍຂອງໃໝ່. ເຮີ້ຍ. ດວງບໍ່ມີທາງເລືອກ, ດວງລັກມາຈອບເບິ່ງຢູ່ເຮືອນຈົນຄົນອອກໄປເບິດແລ້ວ ຈຶ່ງລັກເຂົ້າໄປດ້ວຍທ່າທາງລັບໆລໍໆ. ດວງຍ່າງເຂົ້າໄປໃນຫ້ອງຂອງພໍ່ແມ່ ມຸ່ງຕົງໄປທີ່ຕູ້ເຊບໂດຍບໍ່ລັງເລ ເພາະດວງເຄີຍເຫັນພໍ່ເອົາເງິນມາເກັບໄວ້ນີ້ເພື່ອເປັນຄ່າຮັກສາ. ດວງເຮັດຫຍັງ? ອຸ້ຍ ບໍ່ໄປຫຍັງນະ? ຈະໄປໃສ? ອັນນີ້ເງິນຝາກເດ້. ດວງ ມຶງເຮັດຫຍັງແມ່ມຶງ? ບໍ່ໄດ້ ມຶງຊິເອົາເງິນກູໄປໃສ? ມຶງຂໍໃຫ້ຊື້ເສບຕິດແມ່ນບໍ່? ເອົາມາດຽວນີ້ ເອົາມາ. ໄດ້ແຕ່ງໜ້າໃຫ້ບັກດວງ. ບໍ່ເປັນຫຍັງ ສະພາບ. ພໍ່ເປັນ ມັນເອົາໄມ້ທາງປາກ ກໍຫາຊິໄດ້ຈັບໄມ້ກັນທີໜຶ່ງ. ດວງຍ່າງເຂົ້າມາ ດວງຍ່າງໄປເລື້ອຍໆ ຈົນເຫັນກັບແຜ່ນຫຼັງ. ເອົ້າ ແມ່ມານັ່ງໄຫ້ຢູ່ນີ້. ຮະ ພໍ່ຕາຍແລ້ວເຫລອ? ດາວ ແມ່ ດາວ ແມ່. ລຸກແລ່ນ ລຸກແລ່ນ. ສົບລຸກແລ່ນ ສົບ ສົບລຸກແລ່ນເລີຍ ສົບລຸກແລ່ນ. ແມ່ ດວງກິນເຂົ້າລູກ. ອຸ້ຍ ເຮີ້ຍ ໃຈເຢັນ ໃຈເຢັນ ນີ້ມັນເລືອດໄກ່ ພໍ່ໄປຂ້າໄກ່ຫຼັງບ້ານມາ. ເອົາ ລູກຝັນເຫລອ? ຝັນຫຍັງ? ຝັນວ່າເສຍທຸກຄົນໄປ. ໄປກິນເຂົ້າອາບນ້ຳໄປໂຮງຮຽນນະ. ໄປ ໄປ ສວຍແລ້ວ. ທີ່ມັນເປັນໃຫ້ຝັນ. ຝັນຫຍັງ? ເຂົ້າມາກິນເຂົ້າໄດ້ໄໝ? ເລື່ອງນີ້ສອນໃຫ້ຮູ້ວ່າສິ່ງເສບຕິດເປັນສິ່ງບໍ່ດີ, ຫາກຕິດແລ້ວກໍອອກຍາກ ແລະ ຖ້າຫາກບໍ່ໂຊກດີຄືທ້າວດວງ, ກໍເປັນໄດ້ທີ່ເລື່ອງນີ້ເປັນພຽງຄວາມຝັນ. ນຳສະແດງໂດຍ ທ້າວສົມເດດ, ທ້າວເທບພະຈັນ, ນາງອໍລະຊອນ, ນາງກິດສະໜາ, ນາງວິໄລຄຳ, ນາງຫຼ້າສີໃສ, ນາງນ້ຳຝົນ ສຸກຫັນສາ, ທ້າວບູບີ້, ນາງສຸກັນຍາ, ນາງສຸນິຕາ, ນາງມິຖຸນາ ແລະ ທີມງານໂດຍ ທ້າວເດວິດ, ທ້າວສາຄອນ, ທ້າວອາເລັກ, ນາງທິດາພອນ ແຕ່ງຂຽນ ແລະ ບັນຍາຍໂດຍ